ສະບາຍດີທຸກຄົນ ມາພົບຊ່ອງໜຸ່ມນ້ອຍບ້ານນາ ເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ດຽວນີ້ມາຢູ່ນ້ຳຂອງເນາະ ໂອ້ ຢູ່ທີ່ທາງຫຼັງພຸ້ນນະ ເປັນນ້ຳຂອງທຸກຄົນ. ມື້ນີ້ມາຫົນຄ່ຳເນາະທຸກຄົນ ຫຼືວ່າເປັນການມາຫຼິ້ນບາງເນາະ. ພໍດີມານຳແມ່ເນາະ ເພາະວ່າບ້ານເຮົານີ້ຊ່ວງນີ້ນ້ຳລົງ ແລ້ວກະນິຍົມກັນມາຫົນເອົາຄຳເນາະ ຫຼືວ່າມາຫຼິ້ນບາງຫັ້ນແຫຼະ ມາຫາຄຳເນາະທຸກຄົນ. ຊ່ວງນີ້ລາຄາຂຶ້ນເນາະ ລາຄາດີ ຊ່ວງນີ້ທອງ ສ່ວນຫຼາຍບ້ານເຮົານີ້ມາຫຼາຍຄົນ ນ້ຳຂອງນະທຸກຄົນ. ອັນນີ້ເປັນວິວທິວທັດເນາະ ໂອ້ ຮ້ອນໆ ທຸກຄົນ ແດດຮ້ອນເນາະ. ກໍເປັນວິຖີຂອງຄົນບ້ານເຮົາໃນຊ່ວງລະດູນີ້ທຸກຄົນ ຊ່ວງນ້ຳລົງ ແລ້ວກະຊ່ວງນີ້ກໍຖືວ່າເປັນຊ່ວງທີ່ເຮົາແລ້ວອັນເລື່ອງການເຮັດສວນ ເຮັດໄຮ່ເຮັດນາເດ້ເນາະ ເພາະວ່າບ້ານເຮົາສ່ວນຫຼາຍເປັນຊາວກະເສດຕະກອນ ກໍເລີຍຕ້ອງ ຊ່ວງນີ້ ຊ່ວງຍາມແລ້ງນີ້ກໍເລີຍພາກັນມາຫຼິ້ນບາງເນາະ ກໍຄືມາຫົນຄຳຫັ້ນແຫຼະ. ອັນນີ້ກໍມານຳແມ່ ມາຂຸດຫາແມ່ເນາະ. ດຽວຊິພາທຸກຄົນໄປເບິ່ງວ່າວິທີການນີ້ເຮັດແນວໃດ ແບບວິຖີຊີວິດຂອງຄົນບ້ານເຮົາຢູ່ລຽບແມ່ນ້ຳຂອງນີ້ແຫຼະ. ສ່ວນຫຼາຍແຕ່ລະມື້ນີ້ກໍພາກັນມາແບບນີ້ແຫຼະທຸກຄົນ. ຊ່ວງນີ້ຖືວ່າເປັນຊ່ວງທີ່ເຮົາເວົ້າໄປເມື່ອກີ້ເນາະວ່າ ມັນແລ້ວໃນການເກັບກ່ຽວແລ້ວ ກໍເລີຍຕ້ອງໄດ້ມາໃຊ້ການຫາເງິນດ້ວຍການຫາຄຳເນາະທຸກຄົນ. ດຽວເຮົາເບິ່ງເນາະ ວິທີໃນການເຮັດ ເຮັດແນວໃດເນາະ. ອັນນີ້ເນາະທຸກຄົນ ທາງນ້ອຍເອງມາຂຸດຫາແມ່ເພິ່ນນະ ມາຂຸດຢູ່ນີ້ທຸກຄົນ. ເຮົາແລ້ວແຕ່ແຕ່ລະບຸກຄົນເນາະວ່າຄົນໃດອັນມັກເຮັດແບບໃດ ແລະ ຢູ່ເຂດໃດເນາະ. ແຕ່ອາກາດນີ້ ຜົນເສຍມັນຄືເຮົາບໍ່ມີບ່ອນກົກໄມ້ເນາະ ມັນເປັນນ້ຳຂອງເນາະທຸກຄົນ ກວ້າງໆ ນີ້ລະແດດຮ້ອນເນາະ ອາກາດຮ້ອນ. ນີ້ທຸກຄົນ ວິທີ ໂອ້ ແມ່ເພິ່ນຫຼິ້ນບາງຢູ່ພຸ້ນເນາະທຸກຄົນເນາະ ຫົນຄຳຢູ່ພຸ້ນ. ອັນນີ້ເຮົາມັກຂຸດເນາະ ແຕ່ວ່າທາງໜຸ່ມນ້ອຍເອງນີ້ຂຸດບໍ່ເລິກນະ. ເຮົາເບິ່ງຮ່ອງຮອຍນະ ຂຸດລົງໄປໜ້ອຍດຽວຊື່ເນາະ ໄປເລື້ອຍໆ ໄປພຸ້ນແຫຼະ. ແລະ ແຕ່ລະເຂດເຮົາກໍຕ້ອງມາຊອກວ່າເຂດໃດມີບໍ່ມີນີ້ ເຮົາຕ້ອງປ່ຽນໄປເລື້ອຍໆ ເນາະ. ອັນນີ້ອັນເພິ່ນຂຸດເນາະ ທຸກຄົນເຮົາເຫັນນີ້ ເພິ່ນຂຸດແຫຼະ ເປັນອັນນີ້ເນາະ ເພິ່ນກໍຂຸດບໍ່ເລິກ. ບາງຄົນນີ້ຂຸດເລິກນະທຸກຄົນ ແຕ່ວ່າທາງໜຸ່ມນ້ອຍເອງກໍຂຸດບໍ່ເລິກເນາະ ເອົາລຽບໆ ລຽບໆ ໄປໜ້ອຍໜຶ່ງເນາະ ແລ້ວກໍຕັກໄປໃຫ້ແມ່ເພິ່ນຫົນຢູ່ພຸ້ນເນາະ. ດຽວຫຼັງຈາກເຮົາຕັກໃສ່ຄຸນີ້ເນາະ ແລ້ວເອົາໄປພຸ້ນ ແລ້ວໃຫ້ທຸກຄົນໄປເບິ່ງວ່າວິທີການເຮັດແນວໃດ. ອັນນີ້ແຫຼະວິຖີຊີວິດຄົນບ້ານເຮົາຢູ່ລຽບແມ່ນ້ຳຂອງເນາະ ແຕ່ລະໝູ່ບ້ານຢູ່ລຽບແມ່ນ້ຳຂອງນີ້ເຮັດຄືກັນໝົດທຸກຄົນ. ອັນນີ້ຍາກລຳບາກເນາະ ບໍ່ມີຂາຕັ້ງກ້ອງທຸກຄົນ ອາໄສຈັບເອົາເນາະ. ເປັນຈັ່ງໃດກະຮັບຊົມເບິ່ງນຳກັນນີ້ແຫຼະທຸກຄົນເອີຍ ເປັນກຳລັງໃຈໃຫ້ທາງໜຸ່ມນ້ອຍ ເພື່ອທີ່ຈະເຮັດຄລິບໃໝ່ໆ ເນາະ ບໍ່ວ່າຈະເປັນການຮີດຄອງປະເພນີ ການດຳລົງຊີວິດຂອງພໍ່ແມ່ປະຊາຊົນແບບບ້ານເຮົານີ້ ບ້ານນອກບ້ານນາເຮົານີ້ແຫຼະ. ນີ້ເນາະທຸກຄົນ ແບບນີ້ເນາະ ມັນມີໝາກຫີນນ້ອຍໆ ນີ້ເນາະ ເຮົາຂຸດແບບນີ້ໄປທຸກຄົນ ຂຸດໆ ເຄຍໆ ແລ້ວກໍຍົກໝາກຫີນໃຫຍ່ເນາະ ແລ້ວກໍເອົາເປັນຫີນນ້ອຍໆ ເນາະ ແຮ່ນ້ອຍໆ ຫີນນ້ອຍໆ ແລ້ວກໍປົນກັບຂີ້ຊາຍເນາະ ແລ້ວເຮົາເອົາໄປໃສ່ບາງພຸ້ນແຫຼະ. ນີ້ເຮົາຕ້ອງໄດ້ຂຸດອັນນີ້ເນາະ ເຮົາຄ່ອຍໆ ເຄຍໆ ກໍໄດ້ ເພາະວ່າເຮົາບໍ່ໄດ້ຂຸດເລິກເນາະ ຄືໜຸ່ມນ້ອຍນີ້ ຄ່ອຍໆ ເຄຍໆ ແລ້ວກໍຍົກໝາກຫີນນີ້ອອກໄປເນາະ ຄືນີ້ ກໍແລ້ວແຕ່ລະຄົນວ່າເຮົາຖະໜັດ ຫຼືວ່າເຮົາເຮັດແບບໃດເນາະ. ຄືແບບນີ້ນີ້ ເຮົາຂຸດ ຂຸດແລ້ວກໍເຮົາມີອຸປະກອນກໍມີຄຸເນາະທຸກຄົນ ຄຸ ແລ້ວກໍມີຖ້ວຍ ແລ້ວເຮົາກໍຕັກ ຄືແບບເຮົາຕັກແບບນີ້ ຕັກສະໄຕແບບນີ້ ຕັກແນວນີ້ເນາະ. ນີ້ໄດ້ເຕັມຄຸແລ້ວ ເຮົາກໍຍົກໄປເນາະທຸກຄົນ ຍົກໄປພຸ້ນແຫຼະ ໄປຫາ ບາງຄົນມາຄົນດຽວເນາະ ບາງຄົນກໍມານຳກັນສອງສາມຄົນ ເພາະວ່າມັນຕ້ອງມີຄົນປັ້ນບາງຢູ່ພຸ້ນເນາະ. ອັນນີ້ນະ ເຮົານີ້ເປັນສາຍຂຸດ ແລ້ວກໍລຳລຽງເນາະ ເອົາໄປໃຫ້ທາງແມ່ ບາງຄົນກໍມາເປັນຄອບຄົວ ພໍ່ແມ່ລູກ ບາງຄົນກໍອາດຈະມາເປັນສອງຜົວເມຍເນາະ ແລ້ວແຕ່ ເອົາມາ ປະໄວ້ນີ້ ໃນວິທີການ ຄືເຮົາເອົາໂຕນີ້ນະ ເຮົາຈະມີຊານ້ອຍໆໂຕໜຶ່ງທຸກຄົນ ເຮົາຖອກໂຕນີ້ໃສ່ຊາແລ້ວກໍເອົາແຕ່ຂີ້ຊາຍເນາະລົງໄປເນາະ ແລ້ວກໍໝາກຫີນໂຕນ້ອຍນີ້ ເຮົາກໍຖິ້ມ ເຮົາມີຊາແບບນີ້ເນາະ ໃຫ້ມັນຊອດໄດ້ນະ ຫຼັງຈາກນັ້ນເຮົາກໍຂວງເນາະ ແບບທີ່ເຮົາເຫັນເນາະ ອັນທີ່ແມ່ເພິ່ນເຮັດເພິ່ນເນາະທຸກຄົນ. ຜູ້ໃດເຄີຍຢູ່ລຽບແມ່ນ້ຳຂອງນີ້ໜ້າຈະຮູ້ແຫຼະນີ້. ເຮົາເຮັດແບບນີ້ແລ້ວ ຫຼັງຈາກນັ້ນເຮົາໄດ້ເປັນ ເອີ້ນວ່າເປັນຂີ້ປຶກ ເປັນສີດຳໆ ເຮົາມາໃສ່ແອ່ງໂຕນີ້ໄວ້ເນາະ. ພຸ້ນແຫຼະ ໂຕນີ້ເຮົາເອົາໄວ້ຂວງຕອນສຸດທ້າຍ. ເຮົາໃສ່ປາໃສ່ນັ້ນ ເຮົາບໍ່ເອົາຂີ້ປຶກກັບເດ້ ຂວງໃຫ້ມັນແລ້ວຢູ່ນີ້ເລີຍເນາະ ໃຫ້ມັນງ່າຍເລີຍເນາະ. ຄ່ຳນັ້ນເຮົາເອົາອັນປານີ້ດູດເອົາ ເກັບໄວ້ໃນປາເລີຍ ເອົາໄວ້ໄປເຜົາໄປບີບຢູ່ຫັ້ນແຫຼະ ຢູ່ເຮືອນນະ. ຫຼັງຈາກເຮົາໄປຫຼາຍມື້ແລ້ວ ເຮົາເລີ່ມໄດ້ຫຼາຍແລ້ວ ເຮົາກໍເລີ່ມທີ່ຈະບີບເນາະ ແລ້ວກໍເຜົາຈົນຄ່ຳເລີຍ. ອັນນີ້ວິຖີຊີວິດຄົນບ້ານເຮົາກໍແບບນີ້ແຫຼະ ແຕ່ລະມື້ ແຕ່ລະມື້ນີ້ ຊ່ວງນີ້ກໍຖືວ່າທີ່ເຮົາເວົ້າເນາະ ບາງຄົນອາດຈະໄປເຮັດວຽກບ່ອນອື່ນບ່ອນໄກເນາະ ໄກບ້ານໄກເມືອງກໍມີ ຕ່າງບ້ານຕ່າງເມືອງຕ່າງປະເທດກໍມີ ແຕ່ວ່າບາງຄົນໄປກໍອາໄສແບບນີ້ແຫຼະ ອາໄສເປັນຊ່ວງລະດູການນີ້ເນາະ ເພາະວ່າຄືທີ່ໜຸ່ມນ້ອຍເວົ້າໄປຫັ້ນວ່າ ບ້ານເຮົານີ້ເປັນຊາວກະເສດຕະກອນ ແລ້ວກໍປູກຝັງລ້ຽງສັດ ສ່ວນຫຼາຍເປັນການປູກຝັງລ້ຽງສັດ ລ້ຽງສັດແດ່ ແລ້ວກໍປູກໄມ້ ປູກໄມ້ຢາງພາລາແດ່ເນາະ ເພາະວ່າປູກໄມ້ປູກໝາກ ປູກຢາງພາລາແດ່ ປູກເຂົ້າ ສ່ວນຫຼາຍເຮົາເຮັດນາ ສ່ວນຫຼາຍຢູ່ທາງບ້ານໜຸ່ມນ້ອຍເຮັດນາ ອັນນີ້ວິຖີຊີວິດຄົນບ້ານເຮົາ ສ່ວນຫຼາຍກະແບບນີ້ແຫຼະ. ອັນນີ້ເປັນວິວທິວທັດເນາະ ວິວທິວທັດ ຢູ່ເປັນທ່າເຮືອບ້ານເຮົານີ້ແຫຼະ ທ່ານ້ຳຂອງ. ອັນນີ້ແດດກໍຖືວ່າມີລົມມາເລື້ອຍໆ ແຕ່ວ່າມັນບໍ່ມີກົກໄມ້ ເພາະວ່ານ້ຳຂອງມັນຈະມີລົມເນາະ. ໂອ້ ຢູ່ເໜືອຄົນຫຼາຍເນາະທຸກຄົນ ຢູ່ເໜືອຄົນຫຼາຍ ແຕ່ວ່າຢູ່ນີ້ກໍມີແຕ່ໜຸ່ມນ້ອຍກັບແມ່ເນາະ ມາຂຸດຢູ່ເຂດນີ້. ແລ້ວແຕ່ລະຄົນວ່າເຮົາໄປເລືອກເອົາເນາະ ສະຖານທີ່ໃດເໝາະສົມ ທີ່ໃນເຂດທີ່ເຮົາຈະຂຸດໄດ້ ເຮົາກໍຢູ່ເຂດນັ້ນເນາະ. ດຽວພາທຸກຄົນມາເບິ່ງ ຫຼັງຈາກເຮົາກະຫົນແລ້ວນີ້ ດຽວໃຫ້ສັງເກດເບິ່ງເນາະວ່າມັນມີບໍ່. ມັນຈະເປັນເບັດນ້ອຍນະທຸກຄົນ ເປັນໂຕເຫຼືອງໆ. ໂຕເຫຼືອງໆນ້ອຍໆນີ້ເນາະທຸກຄົນ. ໂຕເຫຼືອງໆ ໂຕ